ດີໃຈນຳເພິ່ນເນາະ ເນາະ. ດີໃຈນຳໂອ້ ບໍ່ ໂດຍ ຖ້າແຕ່ມື້ຂຶ້ນມາກິນລາບຊີ້ນນະບາດນີ້. ໂດຍ ໂດຍ ໂດຍ. ບໍ່ແມ່ນວ່າເວົ້າດອກ ບໍ່ຄຳເອີຍ ລູກຫຼານໄດ້ກໍຍໍມືຂະນ້ອຍນະ. ດີມຸກດີໃຈນຳ. ໂດຍ ດີມຸກດີໃຈນຳ. ເປັນໄດ້ຊະ ມັນຝາປິດແຕ່ຝົນບໍ່ໄດ້ພະບໍ່ບາດນີ້? ບໍ່ ບໍ່ໄດ້ພະອັນນັ້ນ ໄຄກວ່າຕະກີ້ຢູ່. ໂດຍ. ເວລາຕະກີ້ກໍຊ່ວງຫຼັງໆ ມັນກໍທາງບ່າວວຽງເດ້ເນາະ. ໂດຍ. ທາງບ່າວວຽງເຮັດອັນ ຊື້ຝາກະຈາກມາປິດໃຫ້ອີກ. ໂດຍ. ຝາເກົ່າມັນ ເວົ້າງ່າຍໆ ຄືຊິສັ່ງລາກັນນີ້ນະ ຄືຊິເມືອແລ້ວນະ ຄິດຮອດ ມັນຢູ່ພີ້ດົນແລ້ວກໍຫົວເນາະ. ປົກກະຕິຕັ້ງແຕ່ກີ້ນະ ແຕ່ນ້ອງຕຸກກໍບໍ່ໄດ້ມາເດ້ ຕັ້ງແຕ່ຊ່ວງມາເທື່ອຕັ້ງແຕ່ເພິ່ນມາເຮັດບຸນພຸ້ນເທື່ອດຽວ ແຕ່ວ່າບໍ່ໄດ້ຢູ່ດົນປານໃດ ຄືຮອບນີ້ນະວ່າເກືອບເປັນທິດພຸ້ນແຫຼະ ຕັ້ງແຕ່ຊ່ວງໃດກໍ ພໍ່ຈ້ອຍລາວໄປຮັບຕອນນັ້ນຫັ້ນນະ ພີ່ນ້ອງເນາະ. ອັນນີ້ຄືເວົ້າເຖິງເລື່ອງຂອງນ້ອງກະຕຸກເພິ່ນ. ມື້ນີ້ນະ ທາງໝໍຄຳຍັງບໍ່ທັນໄດ້ເຂົ້າໄປຈອບເບິ່ງຄລິບທີມງານ ເປັນແນວໃດແດ່ວ່າຊັ້ນ ນ້ອງຕຸກເພິ່ນຍັງຢູ່ບໍ່ ຫຼືວ່າກັບໄປແລ້ວ ອັນນີ້ກໍຍັງບໍ່ທັນໄດ້ຮູ້ເດີພີ່ນ້ອງເດີເນາະ. ຈັ່ງໃດຄັນວ່າເວົ້າຫຍັງຜິດພາດກໍມີແຕ່ວ່າຂໍໂທດຂໍອະໄພນຳ FC ນຳຜູ້ເບິ່ງ. ມັນກະເຮົານັ່ງຢູ່ພີ້ ມັນກະບໍ່ຄືເຮົາ ອັນ ໄປຢູ່ພຸ້ນເດ້ພີ່ນ້ອງເນາະ. ໄປຢູ່ພຸ້ນເນີ ເຮົາຍັງວ່າເຫັນເຫດການໃດມັນເປັນແນວໃດແນວໃດ. ມາຢູ່ພີ້ ໂອ້ ຈັກ ເຫັນແຕ່ອັນຄລິບໂຕເກົ່າຫັ້ນນະ ແຕ່ວ່າເຮົາເອົາມານຳມາເວົ້າຊື່. ພີ່ນ້ອງເອີຍເນາະ ພຸ້ນທາງຊ່າງບ້ານນ້ອງໂອເພິ່ນ ບ້ານນ້ອງໂອກຳລັງດຳເນີນການ. ສະບາຍດີ ສະບາຍດີ ສະບາຍດີ. ໂດຍ. ເຮັດຈັ່ງໃດ ແຍງເບິ່ງຢູ່ບາດ? ເບິ່ງເຮືອນໂອນີ້ໄດ້ງາມເດ້. ງາມບໍ່? ໂດຍ. ຢາກໄດ້ຢູ່ບໍ່ແບບນີ້? ຢາກໄດ້ຢູ່ດອກ ເຮືອນຂະນ້ອຍຮອດນະຍ່າເອີຍ. ຂະນ້ອຍບໍ່ຮອດ ຂະນ້ອຍກໍບໍ່ໄດ້ຍ່າ. ເນາະ ຄຸນ ຄັນບຸນຂະນ້ອຍຮອດ ຂະນ້ອຍກໍໄດ້ ຄັນບຸນຂະນ້ອຍບໍ່ຮອດກໍບໍ່ໄດ້. ຊ່າງວ່າແທ້ບາດທີນີ້. ໂຍ ເນາະ ເຮັດໃດ ບຸນເພິ່ນແຮງ ບຸນໂຕພັດພໍສ່ຳນີ້ອະຍ່າ. ບໍ່ ແລ້ວແຕ່ບຸນ ແລ້ວແຕ່ວາດສະໜາບໍ່? ໂດຍ. ຂະນ້ອຍກໍພູມໃຈ ນ້ອງໂອໄດ້ກໍໄດ້. ດີໃຈນຳເພິ່ນເນາະ ເນາະ. ດີໃຈນຳນ້ອງໂອ. ບໍ່ ໂດຍ. ຖ້າແຕ່ມື້ຂຶ້ນມາກິນລາບຊີ້ນນະບາດນີ້. ໂດຍ ໂດຍ ໂດຍ. ບໍ່ແມ່ນວ່າເວົ້າດອກ ບໍ່ຄຳເອີຍ ລູກຫຼານໄດ້ກໍຍໍມືຂະນ້ອຍນະ. ດີມຸກດີໃຈນຳ. ໂດຍ ດີມຸກດີໃຈນຳ. ເປັນໄດ້ຊະ ມັນຝາປິດແຕ່ຝົນບໍ່ໄດ້ພະບໍ່ບາດນີ້? ບໍ່ ບໍ່ໄດ້ພະອັນນັ້ນ ໄຄກວ່າຕະກີ້ຢູ່. ໂດຍ. ເວລາຕະກີ້ກໍຊ່ວງຫຼັງໆ ມັນກໍທາງບ່າວວຽງເດ້ເນາະ. ໂດຍ. ທາງບ່າວວຽງເຮັດອັນ ຊື້ຝາກະຈາກມາປິດໃຫ້ອີກ. ໂດຍ. ຝາເກົ່າມັນຜຸມັນພັງແລ້ວເນາະ. ໂດຍ ມັນດອກເບິດແລ້ວ ມັນດອກແລ້ວ. ໂດຍ. ໂອ້ຍ ກີ້ນີ້ພັດບັດບໍ່ມາ ອັນບໍ່ມາ ອັນຂະນ້ອຍແກງໜໍ່ໄມ້ ກີ້ນີ້ພັດບໍ່ມາ ເອີ້ນຫາບໍ່ເຫັນເລີຍ. ບໍ່ ໂດຍ. ເປັນຫຍັງ ບໍ່ເປັນຫຍັງ. ຜົວວ່າ ເຮີ້ຍ ວ່າ ອັນເຈົ້າຄືບໍ່ເອີ້ນບໍ່ຄຳ ເອົ້າ ເພິ່ນບໍ່ໄດ້ຢູ່ ຕົວເອງວ່າ ເພິ່ນບໍ່ໄດ້ຢູ່ ອອກໄປຂ້າງນອກພຸ້ນກີ້ນີ້ ເລີຍເຂົ້າມາ. ຮະ ຮອດເຖິງທີ່ເຖິງບ້ານເລີຍ. ຄັກແນ່ເດ້ຕິ. ຄຸນປ້າໂທ ທາງບໍ່ຈິດ ພໍດີວ່າທາງບໍ່ຈິດເພິ່ນ ພີ່ນ້ອງເອີຍເນາະ ເພິ່ນມີຂ່າວດີເດ້ພີ່ນ້ອງເອີຍ ມື້ນີ້ ຂ່າວດີກັບນ້ອງແຕບໍ່ ຫຼືວ່າແນວໃດເນາະ. ອັນນີ້ກໍທາງບໍ່ຄຳກໍຍັງບໍ່ທັນໄດ້ຮູ້ລາຍລະອຽດປານໃດ. ຮະ ເຮັດຫຍັງ? ເອົາຂຶ້ນເລີດນີ້ເຮັດເຮືອນ ເຮັດເຮືອນໃຜ? ເຮັດເຮືອນບ່າວໂອ. ແມ່ນໆໆໆ ມາແລ້ວພີ່ນ້ອງ ທາງນັ້ນ ແກໄປສັ່ງເດ້ ເຕັມລົດມາ ເຂົ້າໃນບໍ່? ຮະ? ມາເລີຍ ມາເລີຍ. ແດດແຮງນີ້ພີ່ນ້ອງເນາະ 2-3 ໂມງເລີຍກໍໂພດໂພແດດ. ໂທ້ ອັນນີ້ຈະເປັນ ມີຂ່າວດີເດ້ມື້ນີ້ພີ່ນ້ອງເນາະ ເຕັມລົດພຸ້ນ. ເບິ່ງ ບໍ່ຄັນຊິໂບກລົດໃຫ້ເພິ່ນກ່ອນ. ມາ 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 ມາ. ເອົາ ພີ່ນ້ອງ ເປີດພາບເປີດຄລິບມາກໍຢູ່ທີ່ທົ່ງໄຮ່ທົ່ງນາພີ່ນ້ອງເອີຍເນາະ. ສອງມື້ເລີຍເດ້ ບໍ່ໄດ້ອອກໄປຂ້າງນອກນະ ບຸກພີ່ນ້ອງເອີຍ ຮອດຍາມໄຮ່ຍາມນາແລ້ວກໍຈົນບໍ່ໄດ້ມີເວລາຖ່າຍຄລິບບໍ່ຄຳກໍໄດ້. ແຕ່ວ່າຄັນວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ກໍໄປຄືເກົ່າພີ່ນ້ອງເອີຍເນາະ. ທາງບໍ່ຄຳນັ້ນບໍ່ໄດ້ອັນຂອງຄາຫຍັງ ແຕ່ວ່າອັນນີ້ຄືເຮົາໂຈະກ່ອນ ເພາະວ່າວຽກງານກໍຍັງບໍ່ທັນໄດ້ມີຫັ້ນນະ ແລ້ວກໍເຮັດວຽກຕົວນີ້ກ່ອນ ເຮັດວຽກຕົວນີ້ໃຫ້ມັນຄ່ອນໆກ່ອນ. ຖ້າວ່າແລ້ວກໍຍັງບໍ່ທ່ອງດອກພີ່ນ້ອງເອີຍເນາະ. ຫາກະເລີ່ມໄດ້ສອງມື້ ຫາກະໄດ້ສອງມື້ ພາກັນບຸກດຶງກ້າກ່ອນ ຍັງບໍ່ທັນໄດ້ກ້າພີ່ນ້ອງເອີຍ. ຮອດແລ້ວບໍ່ 100 ນີ້ເນາະ? ຮອດແລ້ວບໍ່ 100? ຍັງບໍ່ ຍັງຢູ່ດອກເນາະ. ໜ້າຊິຢູ່ປະມານອັນ ຍັງງອມກ້າມັນຍາກ ຢູ່ໃນປະມານ ຮອດແລ້ວບໍ່ 70? ບໍ່ ຄັນວ່າມີຮອດແລ້ວ ແມ່ວ່າຫຍັງ? ຮະ? ຈະ ແລ້ວເອີ້ນບໍ່ຄືນ ຫາກກະຊິໄດ້ປະມານ 50 60 ນີ້ແຫຼະພີ່ນ້ອງເອີຍເນາະ ຄັນບໍ່ຫຼຸດ ບໍ່ຄຳຄິດວ່າໄດ໋ເນາະ ເຈົ້າອິນ. ກໍເລີຍອັນ ຢຸດພີ່ນ້ອງເອີຍເນາະ ຢຸດຕັ້ງໃຈເຮັດວຽກຢູ່ໃນເຮືອນນີ້ກ່ອນ. ຄືບໍ່ຄຳເວົ້າຫັ້ນແຫຼະ ຄັນວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໜ້າທີ່ໃຫ້ເປັນສະພານບຸນກະໄປໄດ້ຕະຫຼອດພີ່ນ້ອງເອີຍເນາະ. ອັນນີ້ກໍບໍ່ໄດ້ຕິບໍ່ໄດ້ຂັດ ຄັນວ່າມີ ແຕ່ວ່າທ່ານຜູ້ຄືເກົ່າພີ່ນ້ອງເອີຍ. ມັນແດດເນາະ ແດດ. ພີ່ນ້ອງເອີຍເນາະ ທັກທາຍສະບາຍດີເດີພີ່ນ້ອງເດີ. ສະບາຍດີເດີ ສະບາຍດີແດ່ ສະບາຍດີເດີ. ປິດໜ້າປິດຕາວ່າຊັ້ນຕິ. ໂອ້ຍ ພີ່ນ້ອງ ມັນບໍ່ໄດ້ມຸມ ເອົາທາງນີ້ເອົາ. ເອົ້າ ມັນຮ້ອນພີ່ນ້ອງເອີຍ. ກ້າກັນຍາກ ຍ້ອນດິນນີ້ບໍ່ທີ່ດວນ ກ້າເພິ່ນວ່າກ້າອັນຫຍາບ ບ້ານເຮົາເພິ່ນເອີ້ນວ່າຫຍາບ ມັນດຶງບໍ່ອອກພີ່ນ້ອງ. ມັນເປັນດິນຊາຍ ເວລາເຮົາດູດນ້ຳໃສ່ມັນແໜ້ນ ມັນກໍເລີຍໄດ້ກ້າຊ້າແດ່. ປົກກະຕິຄັນວ່າກ້າມັນອັນສະບາຍແດ່ ກໍມື້ນີ້ໜ້າຊິໄດ້ດຳມື້ນີ້ ບໍ່ຄຳຄິດວ່າເດ້. ນີ້ກ້າມັນຍາກແດ່ ມັນກໍເລີຍຕ້ອງໃຊ້ເວລາແດ່. ບໍ່ເປັນຫຍັງ ເຮັດໄປ. ກໍຖືວ່າຫ່າງຫາຍໄປສອງມື້ເຕັມໆ ພີ່ນ້ອງເນາະ ທີ່ວ່າທາງບໍ່ຄຳບໍ່ໄດ້ອັນຖ່າຍຄລິບລົງໃນຊ່ອງ. ເລວກັນອີ່ຫຼີແມ່ນ ປືນພີ່ນ້ອງເນາະ ວ່າຊິຖ່າຍຄລິບມື້ວານນີ້ກະ ມັນແດດແຮງ ແດດແຮງແດ່ ເມື່ອຍເດ້ພີ່ນ້ອງເນາະ ມັນຮ້ອນມັນເອົ້າໄດ້. ມື້ນີ້ນະ ຮູ້ສຶກວ່າມັນແດດຢູ່ບາງຊ່ວງ ຄືວ່າເມກຫຼາຍກວ່າວານນີ້ບໍ່ເນາະ? ວານນີ້ກໍ 10 ໂມງ ພາກັນຂຶ້ນ 11 ໂມງເນາະ. ແມ່ນ 11 ໂມງພີ່ນ້ອງເອີຍ ພາກັນຂຶ້ນ ມັນແດດແຮງ ແດດເຫຼື້ອມ. ກ້າກະດຶງເອົາເທື່ອລະເສັ້ນ. ແມ່ນໆໆ ຄຸບຫຼາຍບໍ່ໄດ້ ຂາດເບິດ. ຈັກມັນເປັນແນວໃດປີນີ້ ປີແຕ່ເກົ່າບໍ່ໄດ້ຂະໜາດນີ້. ປີນີ້ບໍ່ຮູ້ມັນເປັນຫຍັງຕິ? ແມ່ນ ປີແຕ່ເກົ່າເອົານ້ຳເຂົ້າກໍລຸກລວຍໆຢູ່ ອັນນີ້ໂອ້ຍ. ຢ້ານເຮົາ ຢ້ານເປັນເຮົາຫວ່ານພຸ້ນນະ ຫວ່ານມັນກໍບໍ່ແມ່ນວ່າສາດເປັນນ້ຳຫຼາຍເດ້ ມັນສາດແບບເປັນຕົມ ເຮົາຫວ່ານ. ນີ້ແຫຼະພີ່ນ້ອງ ວິຖີຊີວິດຊາວໄຮ່ຊາວນາ ເຮັດຍາມຮອດຍາມໄຮ່ຍາມນາກໍຫຼັງສູ່ຟ້າໜ້າສູ່ດິນຄືເວົ້າຫັ້ນແຫຼະ ເຮັດແບບບໍ່ໄດ້ເດ້ບັດນີ້ ເຄີຍເຮັດມາແບບນີ້ເດ້. ຊ່ວງນີ້ນະ ບໍ່ຄຳ ຊິວ່າຈັ່ງໃດນະ ບໍ່ຄ່ອຍໄດ້ອອກໄປພີ່ນ້ອງເນາະ ຄືຊ່ວງຫຼັງໆນະກໍແມ່ນອັນ ໄປບ້ານນ້ອງແຕ ເຫັນໃນຄລິບທີມງານເພິ່ນເຂົ້າໄປ ກໍຄືເວົ້າແຫຼະພີ່ນ້ອງເອີຍ ມື້ທີ່ວ່າທາງບໍ່ຄຳເຂົ້າໄປມື້ນັ້ນນະ ນ້ອງຕຸກເພິ່ນວ່າເພິ່ນຊິເມືອວ່າຊັ້ນ ທາງພໍ່ຈ່ອຍກັບແມ່ມຸດ ຊິໄປສົ່ງ ໄປເຄຍກ່ອນເດ້ ເຮົາບໍ່ໄດ້ໄປ ເຮົາກໍເລີຍນັ່ງເວົ້າພື້ນເພິ່ນຢູ່ເຮືອນນີ້ ນັ່ງເວົ້າເຫດການທີ່ວ່າເຮົາເຫັນມື້ນັ້ນຫັ້ນນະພີ່ນ້ອງເນາະ ໄປເຄຍໄປໄກ່ເກ່ຍ ອັນນີ້ຄືເວົ້າທົບທວນເລື່ອງລາວທີ່ວ່າມັນ ເຮົາເຫັນມື້ນັ້ນ ຈາກທີ່ເຮົາໄດ້ຍິນວ່າຊັ້ນຊະ ຫຼັງຈາກທີ່ວ່າໄປໄກ່ເກ່ຍເຄຍກັນແລ້ວກໍ ທາງບໍ່ຄຳອອກມາມື້ນັ້ນນະ ຊ່ວງແລງ ຊ່ວງ 4 ໂມງ 5 ໂມງນີ້ ພີ່ນ້ອງ ກຳລັງວ່າຊິງວຍໜ້າມາ ແຕ່ວ່າໄປພໍ້ເພິ່ນຢູ່ແຄມທາງຫັ້ນ ພໍດີເຈີໜ້າກັນເລີຍນະ ມາແລ້ວວ່າຊັ້ນ ມາແຕ່ເຮືອນປູ່ກັບຍ່າ ມາແລ້ວກໍເພິ່ນວ່າ ປູ່ຍ່າວ່າ ເອີ ກໍບໍ່ໄດ້ວ່າຫຍັງວ່າຊັ້ນ ອັນນີ້ຄືເວົ້າເຖິງເລື່ອງຂອງນ້ອງຕຸກເດີພີ່ນ້ອງເດີ ກໍບໍ່ໄດ້ເວົ້າບໍ່ໄດ້ວ່າຫຍັງ ຄັນວ່າຊິມາຢູ່ກໍມາວ່າຊັ້ນ ກໍບໍ່ໄດ້ຕິບໍ່ຫຍັງ ທີ່ແທ້ນະແມ່ມຸດເພິ່ນນະ ກັບພໍ່ຈ່ອຍນະ ໄປຕັ້ງໃຈໄປຖາມເບິ່ງຫັ້ນນະ ກັບອັນເລື່ອງຄ່າດອງ ວ່າມັນກໍດົນແລ້ວເດ້ ຄ່າດອງນ້ອງຕຸກນີ້ຍັງບໍ່ທັນໄດ້ເດ້ ຄັນຊິເວົ້າ ຍັງບໍ່ໄດ້ຂໍ ຍະ ອັນຂໍແລ້ວບໍ່ ຫຼືວ່າແນວໃດ ຂໍແລ້ວແຕ່ວ່າຍັງບໍ່ທັນເຕັງຊີ້ນະ ຊິປະມານນັ້ນ ບໍ່ຄຳເວົ້າຫຍັງຜິດພາດກໍຂໍໂທດຂໍອະໄພພີ່ນ້ອງເນາະ. ອັນນີ້ຈາກທີ່ຮູ້ໆໜ້ອຍໜຶ່ງຫັ້ນນະພີ່ນ້ອງ ບໍ່ແມ່ນວ່າຊາດວ່າຮູ້ຫຼາຍດອກ ບໍ່ຄຳກໍໄດ້ ຮູ້ໜ້ອຍໜຶ່ງ ແຕ່ວ່ານຳມາເວົ້າມາເລົ່າສູ່ກັນຟັງ. ຫຼັງຈາກທີ່ວ່າເພິ່ນນັ້ນມາມື້ນັ້ນບັດ ມາແລ້ວວ່າ ຍ່ານະໃຫ້ເມືອຢູ່ ຊັ້ນກໍບໍ່ໄດ້ຕິບໍ່ໄດ້ວ່າຫຍັງດອກ ມາຢູ່ຄືເກົ່າຫັ້ນແຫຼະ ເພາະວ່ານ້ອງຕຸກເພິ່ນກໍມາຢູ່ນີ້ເປັນທິດແລ້ວເດ້ພີ່ນ້ອງ ຄັນຊິເວົ້າແລ້ວກໍທິດປາຍ ມື້ນັ້ນວ່າມື້ນີ້ໄດ້ວ່າຊິເມືອກໍ ແຕ່ວ່າກໍພໍຢູ່ໄປແລ້ວບັດ ຫ້ວຍ ມັນບັດພໍຢູ່ຕິບັດ ຫຼາຍຜູ້ຫຼາຍຄົນ ທີມງານກໍໄປຫາແລ້ວ ມັນກໍມີປາກຜູ້ເວົ້າ ບໍ່ຄືແລ້ວມື້ທຳອິດ ມື້ທຳອິດເລີຍ ໂອ້ຍ ໄປມື້ໜຶ່ງສອງມື້ສາມມື້ຍັງຈົ່ມຄິດຮອດຜົວຢູ່ ແຕ່ບໍ່ຕິເດີ ຄັນຂ້ອຍໄປວຽງກວ່າຫັ້ນເດ້ ເຈົ້າຄິດຮອດຢູ່ບໍ່ເຈົ້າ? ເຈົ້າຄິດຮອດຢູ່ບໍ່ຜົວ? ຫັ້ນ ກໍບໍ່ຕິເດ້ເນາະ ກໍບໍ່ຕິລາວ ຜົວໃຜຜົວລາວເດ້ ຄັນວ່າຊິເວົ້າຫັ້ນນະພີ່ນ້ອງເອີຍເນາະ. ແລ້ວກະຫຼັງຈາກທີ່ວ່າມື້ນັ້ນມາແລ້ວກະ ຕື່ນມາມື້ໃໝ່ກໍຍັງບໍ່ເຫັນລາວເມືອເດ້ພີ່ນ້ອງເອີຍເນາະ ຄືວ່າມື້ວານນີ້ກໍຍັງເຫັນຢູ່ ມື້ວານເຫັນໃນຄລິບເຂົາເຈົ້າ ມື້ນັ້ນນະ ໂອ້ຍ ພໍເພິ່ນເຂົ້າມາຮອດເຮືອນຮອດຊານແລ້ວ ພໍດີທີມງານຖ່າຍເຫັນເພິ່ນ ແລ້ວທີມງານຖ່າຍບັດຄືວ່າໄຫ້ກັບເອື້ອຍເພິ່ນ ກັບນາງແຕ ຄືເວົ້າງ່າຍໆ ຄືຊິສັ່ງລາກັນນີ້ນະ ຄືຊິເມືອແລ້ວນະ ຄິດຮອດ ມັນຢູ່ພີ້ດົນແລ້ວກໍ ຫ້ວຍເນາະ ປົກກະຕິຕັ້ງແຕ່ກີ້ນະ ແຕ່ນ້ອງຕຸກກໍບໍ່ໄດ້ມາເດ້ ຕັ້ງແຕ່ຊ່ວງມາເທື່ອ ຕັ້ງແຕ່ເພິ່ນມາເຮັດບຸນພຸ້ນເທື່ອດຽວ ແຕ່ວ່າບໍ່ໄດ້ຢູ່ດົນປານໃດ ຄືຮອບນີ້ນະວ່າ ເກືອບເປັນທິດພຸ້ນແຫຼະ ຕັ້ງແຕ່ຊ່ວງໃດກໍ ພໍ່ຈ່ອຍລາວໄປຮັບຕອນນັ້ນຫັ້ນນະ ພີ່ນ້ອງເນາະ. ອັນນີ້ຄືເວົ້າເຖິງເລື່ອງຂອງນ້ອງກະຕຸກເພິ່ນ ມື້ນີ້ນະ ທາງບໍ່ຄຳຍັງບໍ່ທັນໄດ້ເຂົ້າໄປຈອບເບິ່ງຄລິບທີມງານ ເປັນແນວໃດແດ່ວ່າຊັ້ນ ນ້ອງຕຸກເພິ່ນຍັງຢູ່ບໍ່ ຫຼືວ່າກັບໄປແລ້ວ ອັນນີ້ກໍຍັງບໍ່ທັນໄດ້ຮູ້ເດີພີ່ນ້ອງເດີເນາະ. ຈັ່ງໃດຄັນວ່າເວົ້າຫຍັງຜິດພາດກໍມີແຕ່ວ່າຂໍໂທດຂໍອະໄພນຳ FC ນຳຜູ້ເບິ່ງ ມັນກະເຮົານັ່ງຢູ່ພີ້ ມັນກະບໍ່ຄືເຮົາໄປຢູ່ພຸ້ນເດ້ພີ່ນ້ອງເນາະ ໄປຢູ່ພຸ້ນເນີ ເຮົາຍັງວ່າເຫັນເຫດການໃດມັນເປັນແນວໃດແນວໃດ ມາຢູ່ພີ້ ໂອ້ ຈັກ ເຫັນແຕ່ອັນຄລິບໂຕເກົ່າຫັ້ນນະ ແຕ່ວ່າເຮົາເອົາມານຳມາເວົ້າຊື່ ບໍ່ຕິບໍ່ວ່າກັນພີ່ນ້ອງ ຕົວນີ້ກໍໄດ້. ແລະ ຈົກໃຫ້ມັນວຽກຢູ່ໃນເຮືອນເບົາບາງຈັກໜ້ອຍ ກໍຊິເຂົ້າໄປຫັ້ນແຫຼະພີ່ນ້ອງເນາະ. ເພິ່ນວ່າມີຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໜ້າທີ່ໃຫ້ໄປທາງໃດກໍໄປພີ່ນ້ອງ ບໍ່ແມ່ນວ່າຈັ່ງອັນນັ້ນໄປແຕ່ຫັ້ນດອກ ຄືວ່າຖ່າຍຄລິບຫັ້ນນະ ກໍຄືຮູ້ແຫຼະພີ່ນ້ອງ ຄັນວ່າຊິເວົ້າເລີຍ ຄັນວ່າໄປຫັ້ນກໍພໍ FC ກໍຄືວ່າເບິ່ງແດ່ຫັ້ນນະ ຄັນວ່າໄປຫັ້ນກໍໄດ້ FC ເພິ່ນກໍໃຫ້ຄວາມສົນໃຈຢູ່ ຖ່າຍຄລິບນ້ອງຕຸກນ້ອງແຕວ່າຊັ້ນ ສາວເທືອງ ສາວເທືອງກໍຄືວ່າເຫັນຂ່າວດີ ທາງບໍ່ແສນເພິ່ນໄປແຈ້ງຊ່ວງຄ່ຳໆ ຊ່ວງແລງມື້ວານນີ້ເຫັນຄລິບເພິ່ນ ແຕ່ວ່າຍັງບໍ່ທັນໄດ້ບອກດອກວ່າແມ່ນຫຍັງ ເວົ້າໃຫ້ລຸ້ນກ່ອນ ເວົ້າໃຫ້ສາວເທືອງລຸ້ນ ໜ້າຊິແຈ້ງມື້ນີ້ແຫຼະ ຂ່າວດີນີ້ຈັກຊິເປັນຂ່າວດີຫຍັງເດ້ ສາວເທືອງນີ້ເນາະ ບໍ່ຄຳຊິຄາດຊິເດົາເບິ່ງກ່ອນ ຍັງບໍ່ໄດ້ທັນເບິ່ງຄລິບເດີ ບໍ່ຄຳກະວ່າຫຍັງວະ ນ້ຳກັອກກໍໄດ້ແລ້ວ ເລື່ອງບ້ານເລື່ອງເຮືອນແລ້ວບໍເນາະ ສາວເທືອງ ອັນນີ້ຄືຈາກທີ່ໄດ້ຍິນທາງບໍ່ແສນເພິ່ນເອີ່ຍມາຫັ້ນນະ ພີ່ນ້ອງເອີຍເນາະ ອັນນະ ປິດເດ້ ປິດແລ້ວ ປິດ ປິດ ເອົາ ໝອນນັ້ນເດ້ ໝອນເອົາຂຶ້ນໃນໝອນ ອັນນັ້ນພີ່ນ້ອງເອີຍເນາະ ມຸມຄືວ່າເປັນອັນນີ້ ມາດົກກ້າຊ່ອຍແດ່ເດີພີ່ນ້ອງເອີຍ. ເຈົ້າມາປາຍນັ້ນ ເຈົ້າມາປາຍຢ່າເຮັດນະ ລົກກ້າໄປພ້ອມ ຈັບ ໂອ້ລົມກັນໄປນຳພີ່ນ້ອງເອີຍເນາະ ດຽວແຮງມັນຊິຈັບມາປາຍມື ມັນໂທລະສັບຕົກນ້ຳເດີ. ເຫັນຢູ່ຄອມເມັນທີ່ວ່າທາງອັນ FC ທາງອັນແມ່ໆປ້າໆເພິ່ນຄອມເມັນເຂົ້າມາ ກໍເປັນກຳລັງໃຈໃຫ້ເດີ ບ່າວຄຳເອີຍ ແມ່ກໍເບິ່ງຢູ່ ຈັ່ງໃດກໍດີມຸກດີໃຈເນາະ ທີ່ວ່າທາງ FC ແລ້ວກໍທາງແມ່ເພິ່ນເຂົ້າມາຄອມເມັນກຳລັງໃຈວ່າຊັ້ນຊະ ອົດທົນສູ້ທົນໄປນີ້ແຫຼະວ່າຊັ້ນ ບຸກບືນໄປພີ່ນ້ອງເນາະ. ມື້ນີ້ເຮົາເຮັດຫຍັງເດ້ກິນມື້ນີ້ເນາະ? ເຮັດເມນູຫຍັງເຂົ້າກິນ ມັນແກງໜໍ່ໄມ້ບໍ່? ຈັກເດ້ ແກງໜໍ່ໄມ້ລອບທ່ຽງຄັບ ເບິ່ງເພິ່ນ ເທີ ລົກກາ ຕັ້ງອາບເອົາອີກເນາະ ເກືອກໄປຢູ່ ເກືອກ ກິ້ງເກືອກໄປອີ່ຫຼີພີ່ນ້ອງເອີຍ ອັນນີ້ແຫຼະເພິ່ນວ່າຢູ່ ກິ້ງເກືອກກໍຍັງບໍ່ເຫັນໄດ້ ກິ້ງເກືອກໄປດີ ຍາມໄຮ່ຍາມນາ ບໍ່ເຮັດກໍບໍ່ໄດ້ພີ່ນ້ອງເອີຍ ປີນີ້ນະ ຫວ່ານເອົາແດ່ພີ່ນ້ອງເອີຍ ຫວ່ານພ້ອມແລ້ວກະດຳພ້ອມ ຫວ່ານຖົງໜຶ່ງເນາະເນາະ ຫວ່ານຖົງໜຶ່ງ ແລ້ວກະອັນດຳອີກກະຊິປະມານ 30 ກວ່າໄຮ່ ແມ່ນບໍ່? ປະມານ 30 ກວ່າໄຮ່ພີ່ນ້ອງເນາະ ແຕ່ວ່າກະໃຊ້ເວລາຢູ່ເດ້ 30 ກວ່າໄຮ່ນີ້ກໍຫ້ວຍ ໄຮ່ໃຫຍ່ແດ່ ບວກກັບອັນດິນແຂງພີ່ນ້ອງເອີຍ ຝົນຕົກດິນຍາມໃດ ໂອ້ຍ ພາກັນນັ່ງເຈົ້າໄຫ້ຢູ່ຫັ້ນແຫຼະ ມັນແຂງເດ້ ບໍ່ຄືອັນນາຕົມເຮົາເດ້ ເປັ່ງນ້ຳເຄາະຂອດເລາະເລັມ ແຕ່ວ່າມັນກໍຍັງແຂງຄືເກົ່າ ແຕ່ວ່າພໍເຮົາເຮັດ ເອີຍ ເນາະ ແລ້ວຝົນຕົກຝົນລິນກໍແຂງຄືໜ້າດິນຕົມນີ້ ແຕ່ວ່າເຮົາເຮັດເລື້ອຍເຮັດຫຍັງ ແລ້ວມັນກໍຊິນໄປ. ລົງໄປມື້ທຳອິດນີ້ ຫ້ວຍ ອັນມືນີ້ ຄືຊິວ່າຈັ່ງໃດເດ້ ຈຸດໂພງເດ້ພີ່ນ້ອງເອີຍ ມືນີ້ມັນກະແທກກັບອັນຂີ້ດິນແຂງເດ້ ຄືເຮົາດຳໄຮ່ດຳນານີ້ແຫຼະ ນີ້ມັນຢິກເນາະ ຍຶກ ຍຶກ ຍຶກຢູ່ ມັນກະໂພງບາດມືນະ ຄືບໍ່ຄຳນີ້ຄູ່ປີເດ້. ແຕ່ວ່າມັນເປັນແຕ່ຊ່ວງອັນລົງທຳອິດເນາະ ເຫັນເນາະ. ອັນນີ້ຄືທຳມະດາກັນມືໂພງ ຖ້າແມ່ລາວແຕ່ກີ້ນະ ເລັບມືນີ້ປ່ຽນຄູ່ປີພີ່ນ້ອງເອີຍ ແຕ່ວ່າໜ້າດິນຊາຍນີ້ມັນຊິບໍ່ຫຼາຍສ່ຳຢູ່ນີ້ ຢູ່ພຸ້ນນະ ໄຮ່ໜຶ່ງສອງໄຮ່ກໍຖືວ່າເຕີບໜຶ່ງ ຂີ້ງໍເດ້ແຕ່ກີ້. ບໍ່ຄຳ ໂອ້ຍ ວ່າ ບັດມາພີ້ແຮງເຈີດິນແຂງພີ່ນ້ອງເອີຍ ນີ້ອັນຢູ່ພຸ້ນ ໂປະຢູ່ພຸ້ນ ແຫວງມາເຈີຢູ່ພີ້ ເບິດທົ່ງເລີຍບັດນີ້ຕິ ຈາກທີ່ເຄີຍເຈີສອງໄຮ່ສາມໄຮ່ ຢູ່ພຸ້ນໄຮ່ສອງໄຮ່ກໍ ວ່າແຂງໄດ້ຂີ້ງໍໄດ້ແຕ່ລະປີ ບັດມາພີ້ແຮງເບິດທົ່ງບັດນີ້ ໂອ້ຍ ໄຮ່ນາກໍບໍ່ເຫັນຕົວນ້ອຍເນາະ ໄຮ່ນາບັດບໍ່ແມ່ນໄຮ່ນ້ອຍບັດນີ້ ໄຮ່ໃຫຍ່ ໄຮ່ໃຫຍ່ຊ້ຳ ເຈີໄຮ່ໃຫຍ່ ບັດຝົນຕົກຍາມໃດ ຄັນວ່າມັນບໍ່ຂານຊິໂຊກດີໄປ ແຕ່ມັນຂານນີ້ ໂອ້ຍ ໄຫ້ບໍ່ຄຳ ປ້ານ ປ້ານແບບອັນດິນຊາຍເນາະ ມັນເຈື່ອນເດ້. ມື້ອື່ນພີ່ນ້ອງເອີຍ ມື້ອື່ນວ່າມີເປົ້າໝາຍວ່າຊິລົງໄປດຳໄຮ່ທີ່ວ່າທາງບ່າວຄຳຖ່າຍຄລິບມື້ທີ່ວ່າໄປອັນໄຮ່ຮຸດມື້ນັ້ນຫັ້ນນະ ເອົາລົດລົງ ເອົາລົດໄຖລົງໄປແລ້ວວ່າໂລມຫັ້ນນະພີ່ນ້ອງ ນັ້ນນະ ແລ້ວວ່າຊິໄປດຳໄຮ່ນັ້ນມື້ນີ້ ເຫັນວ່າເຮົາຫວ່ານຕັ້ງແຕ່ເພິ່ນດຸດໃໝ່ປະມານສອງມື້ສາມມື້ ພາກັນຫວ່ານ ໜ້າຊິໄດ້ຢູ່ ອັນນີ້ມັນເປັ່ງນ້ຳບໍ່ຕົກເລີຍ ຄັນວ່າຊິນັ້ນ ຈຳເປັນຕ້ອງໄດ້ດຳ ປັກດຳ. ໄຫວຢູ່ບໍ່ສະອິນ ປີນີ້ ໄຫວຢູ່ບໍ່? ຊິເປັນລົມ ຊິເປັນລົມແຫຼະ. ເອົາແລ້ວ ອັນນີ້ເຮັດນາສອງເຖົ້າພີ່ນ້ອງເອີຍ ເຮັດນາສອງຄົນ ລາງມື້ກໍຜິດກັນ ມັນກໍຈົ່ມໃຫ້ກັນຢູ່ໄດ໋ ລາງມື້ກໍ ແຕ່ເກົ່າເຮົາຍັງວ່າເຮັດຫຼາຍທົ່ງຢູ່ເດ້ ສາມທົ່ງສີ່ທົ່ງປີນະ ສີ່ທົ່ງ ສາມຄົນ ສີ່ທົ່ງກໍມັນສອງສາມຄົນ ສາມຄົນ ອັນນີ້ປີກາຍນີ້ນະສາມທົ່ງ ແມ່ນໄໝ? ປີຊືນນີ້ສາມທົ່ງ ແລະປີກາຍນີ້ເຮັດສອງທົ່ງ ປີນີ້ສອງທົ່ງກໍດຳເດ້ປີກາຍນີ້ ແຕ່ວ່າປີນີ້ເຮັດສອງທົ່ງ ແຕ່ວ່າຫວ່ານທົ່ງໜຶ່ງ ຄັນຊິເວົ້າແລ້ວກໍມັນ ເຮົາເຊື່ອຈັ່ງໃດລະ ເວົ້າແບບຕົງໆ ກໍພາລະມັນຢາກເພີ່ມຂຶ້ນຫຼາຍຂຶ້ນຫັ້ນນະເນາະ ເຮີ້ຍເນາະ ວຽກຫຼາຍຂຶ້ນແດ່ ລ້ຽງງົວລ້ຽງຫຍັງແດ່ຫັ້ນນະ ເພາະວ່າຍາມນານີ້ມັນຊິໄດ້ລ້ຽງເດ້ ບໍ່ຄືຍາມແລ້ງເດ້ ຍາມແລ້ງເຮົາປ່ອຍຕາມໃຈໄປເລີຍ ອັນນີ້ຄືເວົ້າເລື່ອງ ອິນແມ່ແຕນ ລ້ຽງສັດ ແມ່ແຕນ ລ້ຽງງົວລ້ຽງຄວາຍຫັ້ນນະ ພີ່ນ້ອງເອີຍເນາະ ຫັ້ນເດ້ ນີ້ ແມ່ນຫຍັງນະ. ໄປໆ ຄລິບນີ້ກໍຊິຈົບກ່ອນ ພີ່ນ້ອງ ບໍ່ຄຳກໍໄດ້ ຊິເອົາລົງໃຫ້ກັບ FC ໄດ້ເບິ່ງນຳກັນ ຈັ່ງໃດກໍຝາກຕິດຕາມເບິ່ງໃຫ້ເດີ ພີ່ນ້ອງເດີເນາະ ຝາກເຂົ້າມາເປັນກຳລັງໃຈໃຫ້ແດ່ ມາຄອມເມັນເປັນກຳລັງໃຈໃຫ້ ໂອເຄ ສະບາຍດີແດ່ ສະບາຍດີ ບາຍບາຍ.